ສຽງຍາວເລີຍ ຖອດອັນໃດກໍຖອດເບິດ ຍັງດັງຄືເກົ່າຢູ່ CPU ກໍດັງ ສຽງກໍດັງ. ໂຕນີ້ເຮັດໃໝ່ໝົດ ວ່າມັນຊິດັງບໍ່. ເຄື່ອງນີ້ກໍເຮັດກໍເກົ່າໄດ້ລະ ແຕ່ວ່າກໍເປັນເຈນ 2 i5 ຖອດໂຕໃດກໍດັງເບິດ. ໜ້າຈະເປັນພາວເວີ ຫຼືວ່າແນວໃດ ໄດ້ລອງກັນ. ຫຼັງຈາກເຊັກເບິດທຸກສິ່ງທຸກຢ່າງແລ້ວ ອາການທີ່ດັງນີ້ແມ່ນແຣມ ມັນຊ່ອງແຣມຕາຍ ສະລັອດໜຶ່ງ ສະລັອດນີ້ໄດ້ ແຕ່ສະລັອດນີ້ບໍ່ໄດ້. ຖ້າວ່າເຮົາເອົາແຣມໂຕນີ້ມາຊຸບໃສ່ປະນີ້ແມ່ນ ມັນຈະດັງເຕດຄືເກົ່າ ສຽງຍາວໆເລີຍ. ສະນັ້ນສຽງໂຕນີ້ແມ່ນສຽງ ເຂົາເອີ້ນວ່າສຽງບີບ ແລ້ວສຽງດັງຍາວ. ໂຕນີ້ຈະເປັນຂອງພາກສ່ວນທີ່ວ່າຊ່ອງສະລັອດແຣມບໍ່ໄດ້ ອາການ ແຕ່ວ່າອາການນີ້ມັກເກີດຂຶ້ນຢູ່ທີ່ແບຣນຂອງເອເຊີນີ້ ຂອງເອເຊີນີ້ ຊິຕັ້ງໃຫ້ເບິ່ງ ແບຣນເອເຊີ ເຫັນດີແລ້ວ ນີ້ກໍມືດນະ ບໍ່ເຫັນ ແຕ່ວ່າເປັນແບຣນເອເຊີເນາະ ເອເຊີ ເຂດຈະເປັນເຂດນີ້ ມືດລະ ດຽວນີ້ປັບສີໃຫ້ເນາະ. ຖ້າບໍ່ເຫັນກໍຈະເປັນແບບນີ້ລະ ແບບນີ້ນີ້ ຍີ່ຫໍ້ນີ້ແມ່ນສຽງຈະດັງຄືຂອງລຸ້ນອື່ນ ເປັນພິເສດໜ້ອຍໜຶ່ງ. ລຸ້ນນີ້ມັນຈະເປັນສຽງທີ່ວ່າດັງເຕດຍາວໆ ຄືວ່າສະລັອດແຣມຕາຍ ຫຼືວ່າແມ່ນບໍ່ຕິດແຣມ ມັນຈະດັງແນວນັ້ນຕະຫຼອດເລີຍ. ອັນນີ້ແມ່ນເຄື່ອງມາປົກກະຕິລະ ໃຊ້ງານໄດ້ປົກກະຕິລະ ນີ້ ເຫັນບໍ່ ໃຊ້ງານໄດ້ປົກກະຕິທຸກຢ່າງ ຖືວ່າຄົບສົມບູນລະ ອັນນີ້ນະ. ໂອເຄ ຢ່າລືມຊັບສະໄຄຣບ ແລະກະຕິດຕາມຟອລໂລວຊ່ອງສ້ອມແປງຄອມພິວເຕີ ມີສ້ອມແປງ ແລ້ວກະໃນນາມຂອງເລື່ອງແບຣນ. ສ່ວນຫຼາຍກໍບໍ່ໄດ້ແນະນຳຂາຍປານໃດ ແຕ່ວ່າສ່ວນຫຼາຍມັນກໍເປັນການຣີວິວ ການແກ້ອາການ ທຸກອາການ ຫຼາຍອາການທີ່ຈະຕ້ອງເຈີກັນ.